ສຳບາຍດີ ສຳບາຍດີພໍ່ແມ່ພີ່ນ້ອງ ສຳບາຍດີເອັຟຊີສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ. ຢູ່ໃນຊ່ອງພໍ່ນ້ອງເດືອນອີກແລ້ວພີ່ນ້ອງເອີຍ ມື້ນີ້ເນາະ ກັບບັນຍາກາດຢູ່ຂ້າງໜອງບົວຄືເກົ່າພີ່ນ້ອງ. ອັບເດດລ່າສຸດພີ່ນ້ອງເອີຍ ດອກບົວກຳລັງບານເຕັມໜອງເລີຍຕອນນີ້ເນາະ. ປາດໂທ້ ດຽວໄປທາງໃດກໍມີແຕ່ດອກບົວພີ່ນ້ອງເອີຍ. ທີ່ເຮົາເຫັນຢູ່ນີ້ກະຊິເປັນທີມຊ່າງພາບພີ່ນ້ອງເອີຍເນາະ ເຂົາເຈົ້າມາຖ່າຍຮູບພີ່ນ້ອງ. ໂອ້ ເຂົາເຈົ້າມາຖ່າຍຮູບຖ່າຍຮອຍພີ່ນ້ອງເອີຍ ຫຼາຍຄົນເລີຍພີ່ນ້ອງເອີຍ ມີຫຼາຍທີມຫຼາຍຈຸ. ພີ່ນ້ອງເອີຍ ເຂົາເຈົ້າກໍມັກທຳມະຊາດ ເກົາຫຼີນີ້ແບບເປັນທີໜຶ່ງເລີຍນະ ຂ້ອຍວ່າເລື່ອງມັກທຳມະຊາດນີ້ພີ່ນ້ອງ. ເຫັນເຂົາເຈົ້າມາເກືອບທຸກມື້ພີ່ນ້ອງເອີຍ ສຳລັບມາຖ່າຍຮູບຖ່າຍຫຍັງເນາະ. ໂອ້ ຄົນທາງພຸ້ນກໍຫຼາຍໆ ພີ່ນ້ອງເອີຍ ໂອ້ ຍັງຫຼາຍໆຢູ່ເນາະ. ຄົນເດີນກັບມາສ່ອງເບິ່ງພີ່ນ້ອງເອີຍ ຫຼັງຈາກເລີກງານແລ້ວເນາະ. ຄາດວ່າຝົນຊິຕົກມື້ນີ້ພີ່ນ້ອງເອີຍ ມັນຄຶ້ມໆ. ດອກບົວກໍບານງາມຂະໜາດພີ່ນ້ອງ. ດຽວພໍ່ນ້ອງເດືອນຊິພາເລາະເນາະ ແລ້ວກະຊິມາເວົ້າເລື່ອງເງິນເດືອນອອກແລ້ວພີ່ນ້ອງເອີຍ ເດືອນທີ 4 ເນາະ ຂອງພໍ່ນ້ອງເດືອນພີ່ນ້ອງເອີຍ. ດຽວຊິເອົາໃຫ້ເບິ່ງພີ່ນ້ອງເອີຍ ຊິຖ່າຍຄລິບຈັກໜ້ອຍເນາະ. ຈັ່ງໃດກະຕິດຕາມຮັບຊົມໄປນຳກັນພີ່ນ້ອງເອີຍ. ຕອນນີ້ມາເລາະເບິ່ງດອກບົວສາກ່ອນພີ່ນ້ອງເອີຍ. ມາເບິ່ງໃກ້ໆ ພີ່ນ້ອງເອີຍ. ປາດໂທ້ ມັນໝາກບົວຍັກດອກອັນນີ້ພີ່ນ້ອງ. ໂອ້ ໃຫຍ່ໆ ພີ່ນ້ອງເອີຍ. ເບິ່ງໝາກບົວບ້ານເຂົາເຈົ້າ ແບບມີແຕ່ອັນໃຫຍ່ໆນະ ຂອງເກົາຫຼີເນາະ. ແມ້ແຕ່ໝາກບົວນີ້ກໍຍັງໃຫຍ່ເລີຍ. ໂອ້ ເບິ່ງໝາກມັນພີ່ນ້ອງເອີຍ. ໂອ້ຍ ຫຼາຍຄັກ. ບ້ານເຂົາເຈົ້າຊິບໍ່ນິຍົມກິນເດີພີ່ນ້ອງ. ເຂົາເຈົ້າຊິບໍ່ກິນ ບໍ່ເດັດຂາຍຄືບ້ານເຮົາເນາະ. ຖ້າເປັນບ້ານພໍ່ນ້ອງເດືອນນີ້ ຜູ້ໃດມີໜອງບົວກໍຊິເອົາຂຶ້ນມາຂາຍໄດ້ພີ່ນ້ອງເອີຍ. ແຕ່ບ້ານເຂົາເຈົ້ານີ້ມີແຕ່ເອົາໄວ້ເບິ່ງ ເອົາໄວ້ເບິ່ງ ເອົາໄວ້ມາໃຫ້ຄົນມາຖ່າຍຮູບຖ່າຍຫຍັງຊື່ໆເນາະ. ຄັນບ້ານເຮົາກໍຊິລົງລອຍເຮືອແຫຼະພີ່ນ້ອງເອີຍ. ເກັບຂຶ້ນມາ ເອົາເຮັດເປັນມັດເປັນມັດຂາຍເປັນເງິນໄດ້ອີກເນາະ. ເຂົາເຈົ້າ ນ້ຳກໍເຂົາເຈົ້າປິດພີ່ນ້ອງເອີຍ. ມັນເປັນລະບົບແບບວ່າອັດຕະໂນມັດເນາະ. ຕັ້ງເປັນເວລາ ປິດເປັນເວລາອັດຕະໂນມັດເລີຍພີ່ນ້ອງເອີຍ. ສາວເອື້ອຍວ່າຊິມາມື້ວານນີ້ພີ່ນ້ອງ ຝົນລະຕົກເນາະ ຕອນຄ່ຳ ເພິ່ນກໍເລີຍບໍ່ໄດ້ມາ. ເບິ່ງດອກນີ້ພີ່ນ້ອງ ເບິ່ງໃກ້ໆດອກນີ້ ປາດໂທ້. ຄວາມໃຫຍ່ ຄວາມອະລັງການຂອງດອກບົວເກົາຫຼີພີ່ນ້ອງເອີຍ. ເບິ່ງ ເບິ່ງ ຖ້າຢາກໄດ້ກ້ອງແບບເຂົາເຈົ້າພີ່ນ້ອງເອີຍ ເຫັນເຂົາເຈົ້າຖ່າຍຮູບເນາະ. ໂອ້ ເຫັນບໍ່ພີ່ນ້ອງ ກ້ອງເຂົາເຈົ້ານີ້ແບບຄັກເລີຍນະ. ສ່ວນກ້ອງເຮົານີ້ ໂອ້ຍ ກ້ອງໂທລະສັບລາຄາ 4-5 ພັນພີ່ນ້ອງເອີຍ ກະຊິປະມານນີ້ແຫຼະເນາະ. ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ວິວຫຼັກລ້ານ ແຕ່ຍອດວິວຫຼັກຮ້ອຍກະຢ່າມັນເນາະພີ່ນ້ອງ. ລ່າສຸດກໍຮອດ 4 ເດືອນແລ້ວພີ່ນ້ອງເອີຍ ທີ່ຢູ່ທີ່ພໍ່ນ້ອງເດືອນມາຢູ່ນີ້ເນາະ ຮອດ 4 ເດືອນພີ່ນ້ອງເອີຍ. 4 ເດືອນກໍກ້າວເຂົ້າເດືອນທີ 5 ແລ້ວເດ້ພີ່ນ້ອງ ກ້າວເຂົ້າເດືອນສຸດທ້າຍແລ້ວເນາະ. ຖືວ່າ ມໍ່ແລ້ວແຫຼະພີ່ນ້ອງເອີຍ ໃກ້ຊິໄດ້ກັບບ້ານກັບຊ່ອງແລ້ວພີ່ນ້ອງ. ເງິນເດືອນກໍອອກເປັນທີ່ຮຽບຮ້ອຍແລ້ວເນາະ ເດືອນ 4 ກໍໄດ້ ພີ່ນ້ອງເອີຍ. ຕອນນີ້ພໍ່ນ້ອງເດືອນກໍຊິກັບ ຍ່າງກັບຫ້ອງພີ່ນ້ອງ ແລ້ວກໍລວບລວມເບິ່ງເງິນພີ່ນ້ອງເອີຍ ວ່າເຮົາໄດ້ ເຮົາມີເທົ່າໃດແລ້ວເນາະ. ຫຼັງຈາກຜ່ານໄປ 4 ເດືອນພີ່ນ້ອງເອີຍ ເບິ່ງ ໝາກແຕງກໍປິດແລ້ວພີ່ນ້ອງເອີຍ ນີ້ເນາະ. ຢູ່ເຮົາທາງພຸ້ນກໍແມ່ນຂອງພໍ່ນ້ອງເດືອນສີ່ເຮົາພີ່ນ້ອງເອີຍ ຂອງເຖົ້າແກ່ພໍ່ນ້ອງເດືອນເນາະ. ກໍຄືຢູ່ນີ້ກໍສອງເຮົານີ້ ລ່າສຸດກໍປິດເປັນທີ່ຮຽບຮ້ອຍພີ່ນ້ອງ ຕາຍແຫ້ງລົງເບິດເລີຍ. ນີ້ເບິ່ງແດ່ພີ່ນ້ອງນີ້ ເບິ່ງນີ້ ຕາຍແຫ້ງລົງເບິດເລີຍ. ປົກກະຕິມັນຊິຂຽວກຸ້ມຢູ່ທາງໃນ ຕອນນີ້ກໍຮຽບຮ້ອຍ ປິດປະມານສອງມື້ພີ່ນ້ອງເອີຍ ເສັດປະກອງດອງເລີຍ ຕຸຍເບິດ. ນະພີ່ນ້ອງເນາະ ຕອນນີ້ ຫຼັງຈາກທີ່ເຮົາໄປເລາະໜອງບົວ ແລ້ວກະເລາະເບິ່ງເຮົາໝາກແຕງເນາະພີ່ນ້ອງ ເຮົາກະຍ່າງມາຮອດຫ້ອງພີ່ນ້ອງເອີຍ. ເຖົ້າແກ່ພໍ່ນ້ອງເດືອນກະມາແຕ່ໄທພໍດີພີ່ນ້ອງ ເພິ່ນກະໄດ້ຂອງຝາກໜ້ອຍໜຶ່ງພີ່ນ້ອງເອີຍ ຝາກລູກນ້ອງເນາະ ຄົນລະຖົງເນາະ ກັບຄົນໄທ ຄົນໄທກໍໄດ້ເຄິ່ງໜຶ່ງ ຖົງທີ່ແບບວ່າມັນມີຫຼາຍໆຊອງຫັ້ນນະພີ່ນ້ອງ. ອັນນີ້ເອົາມາຊອງໜຶ່ງພີ່ນ້ອງເອີຍ ເອົາມາໄວ້ເບິ່ງຊອງໜຶ່ງເນາະ ຂອງຝາກຈາກໄທແລນພີ່ນ້ອງເອີຍ. ເບິ່ງໃນຮູບນີ້ ເຂົາເຈົ້າຊິຂຽນວ່າ ມະມ່ວງອົບແຫ້ງພີ່ນ້ອງເອີຍ. ຄົນເກົາຫຼີໄປທ່ຽວໄທເນາະ ໄດ້ໝາກມ່ວງມາກິນພີ່ນ້ອງເອີຍ. ເບິ່ງ ພໍ່ນ້ອງເດືອນກໍບໍ່ເຄີຍກິນເນາະ ໄປໄທຫຼາຍເທື່ອ ເຄີຍກິນແຕ່ໝາກສົດໆມັນ. ມາກິນເບິ່ງອົບແຫ້ງພີ່ນ້ອງເອີຍ. ເປັນແນວນີ້ໄດ໋ພີ່ນ້ອງ ເປັນສີສົ້ມເນາະ. ໝາກມ່ວງຫຍັງຄືເປັນສີສົ້ມວະ? ສີຄ້າຍໆໝາກຫຸ່ງເລີຍພີ່ນ້ອງເອີຍ. ຊີມເບິ່ງກ່ອນ. ແທບຈະບໍ່ມີກິ່ນໝາກມ່ວງເລີຍ. ເກົາຫຼີເຂົາເຈົ້າບໍ່ມີໝາກມ່ວງກິນເນາະ ເຂົາເຈົ້າກໍເລີຍຊື້ຂອງຝາກຈາກເກົາຫຼີ ຂອງຝາກຈາກໄທ. ເຖົ້າແກ່ໄປທ່ຽວໄທ 3-4 ມື້ພີ່ນ້ອງເອີຍ ເພິ່ນໄດ້ກຳໄລໝາກແຕງຫຼາຍປີນີ້ ເກັບຊ່ວງມັນນັ້ນເປັນລາຄາ. ແລ້ວກໍຊິມາເວົ້າເຖິງເງິນເດືອນພີ່ນ້ອງເອີຍ ເງິນເດືອນເດືອນ 4 ຂອງພໍ່ນ້ອງເດືອນເນາະ. ບໍ່ແມ່ນວ່າອວດມາອ້າງດອກພີ່ນ້ອງເອີຍ ເອົາມາໃຫ້ເບິ່ງເນາະ. ຕ້ອງຍອມຮັບວ່າຄລິບທີ່ແບບວ່າເຮົາອອກມາເວົ້າເລື່ອງເງິນເດືອນນີ້ ຍອດວິວກໍຢາກຟຸ້ງແດ່ຈັກໜ່ອຍພີ່ນ້ອງເອີຍເນາະ. ນີ້ເປັນເງິນເດືອນເດືອນ 4 ຂອງພໍ່ນ້ອງເດືອນພີ່ນ້ອງເອີຍ ອອກເປັນທີ່ຮຽບຮ້ອຍແລ້ວເນາະ. ກໍຄືກ່ອນເພິ່ນຊິໄປໄທ ເພິ່ນກໍເອົາເງິນເດືອນໃຫ້ກ່ອນພີ່ນ້ອງເອີຍ ແຕ່ວ່າພໍ່ນ້ອງເດືອນເຮົາກໍຊິມາອັບເດດລົງໃຫ້ເບິ່ງເນາະ. ນີ້ພີ່ນ້ອງເອີຍ ອັນນີ້ເປັນເງິນເດືອນ ແລ້ວກະເງິນເກົ່ານຳແດ່ຈັກໜ່ອຍພີ່ນ້ອງເອີຍ. ບໍ່ເບິດເທົ່ານີ້ໄດ໋ ຍັງມີອີກເນາະ ຍັງມີຢູ່ບັນຊີອີກພີ່ນ້ອງເອີຍ ຈຳນວນໜຶ່ງ ກໍບໍ່ຫຼາຍດອກພີ່ນ້ອງເອີຍ ຢູ່ບັນຊີນຳເນາະ. ເພາະວ່າພໍ່ນ້ອງເດືອນເອົາໄວ້ກິນແດ່ ແລ້ວກໍຊິເອົາໄວ້ເປັນເງິນສົດແດ່ເນາະ ເຮົາຊິບໍ່ເອົາເຂົ້າບັນຊີເບິດ. ບາງເທື່ອເລດເງິນມັນຂຶ້ນມັນລົງ ເຮົາກໍແລກເອົາຕາມເລດເງິນຂຶ້ນເງິນລົງ ມັນຊິໄດ້ຫຼຸດລື່ນກັນຢູ່ພີ່ນ້ອງເອີຍ. ແລ້ວກໍຍັງແຕ່ເດືອນ 5 ບັດນີ້ພີ່ນ້ອງເອີຍ ເດືອນສຸດທ້າຍເນາະ ພໍ່ນ້ອງເດືອນຊິເອົາເງິນສົດເບິດເລີຍເນາະ ແລ້ວກໍໄປແລກຢູ່ທະນາຄານ ເອົາເມືອ ຖືເປັນເງິນສົດເມືອພີ່ນ້ອງ. ທ ຖ້າລຸ້ນເບິ່ງພີ່ນ້ອງເອີຍ ວ່າໄລຍະ 5 ເດືອນນີ້ເຮົາຊິມານີ້ ເຮົາຊິໄດ້ຈັກລ້ານວອນເນາະ. ພໍ່ນ້ອງເດືອນຊິບວກໃຫ້ເບິ່ງພີ່ນ້ອງເອີຍເນາະ ເດືອນສຸດທ້າຍ ວ່າຄຸ້ມບໍ່ ເປັນຕາມາອີກບໍ່ເກົາຫຼີເນາະ. ກັບເຣດເງິນກໍກຳລັງລົງພີ່ນ້ອງເອີຍ ກຳລັງຂຶ້ນແໝ ເດືອນຫວ່າງຫຼັງນີ້ 21,000 ຕໍ່ 1 ລ້ານພີ່ນ້ອງເອີຍ. ເດືອນດຽວນີ້ເນາະ 22,600 ພີ່ນ້ອງເອີຍ ຂຶ້ນຢູ່ ກຳລັງຂຶ້ນ. ແຕ່ວ່າທ້າຍເດືອນ ບັດຊິໄດ້ກັບນີ້ ມັນຊິລົງບໍ່ ຫຼືມັນຊິຂຶ້ນຕື່ມອີກ ກໍຍັງບໍ່ຮູ້ເນາະ. ຖ້າລຸ້ນເບິ່ງອີກພີ່ນ້ອງເອີຍ. ກະຖືວ່າໂອເຄເດືອນນີ້ພີ່ນ້ອງເນາະ ສົມກັບເຮັດວຽກເຮັດງານບໍ່ໄດ້ຢຸດບໍ່ໄດ້ພັກເລີຍພີ່ນ້ອງເອີຍ. ເພິ່ນກະໃຫ້ຕິບມາຢູ່ເນາະ ເດືອນນີ້ກໍໄດ້. ກໍຊິປະມານນີ້ພີ່ນ້ອງເອີຍ ແລ້ວສຳລັບເງິນເດືອນເດືອນທີ 4 ເນາະ ອອກເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ສຳລັບທັງເບິດທັງມວນເນາະ ພໍ່ນ້ອງເດືອນຊິມາສະຫຼຸບເດືອນ 5 ພີ່ນ້ອງເອີຍ ວ່າໄດ້ຈັກລ້ານເນາະ. ແລ້ວກະຖ້າຕິດຕາມຮັບຊົມໄປນຳກັນພີ່ນ້ອງເອີຍ ວ່າມາເກົາຫຼີ 5 ເດືອນນີ້ ຊິໄດ້ເງິນກັບບ້ານເທົ່າໃດເນາະ ເປັນເງິນວອນຈັກລ້ານ ເປັນເງິນບ້ານເຮົາເທົ່າໃດເນາະ. ພໍ່ນ້ອງເດືອນຊິໄລ່ໃຫ້ຟັງເນາະ ບັດເດືອນ 5 ເດີພີ່ນ້ອງເດີ ຖ້າຕິດຕາມເບິ່ງພີ່ນ້ອງເອີຍ. ຈັ່ງໃດກະພໍ້ກັນຄລິບໜ້າອີກພີ່ນ້ອງ. ຄລິບນີ້ກະເອົາສ່ຳນີ້ກ່ອນເນາະ ນີ້ພີ່ນ້ອງເອີຍ ໃບ 50,000 ໃບ 10,000 ເນາະ ກະມີ ໃບ 1,000 ກະມີພີ່ນ້ອງເອີຍ. ຊິປະມານນີ້ແຫຼະ ເງິນເກົາຫຼີກໍໄດ້.